ປາຄໍ່ເນາະ ກັບນ້ອງເມກ ກັບນ້ອງນ້ຳທິບ ເຫັນບໍ່ ຂ້າງຫຼັງເນາະ. ນາງຊິຖ່າຍບັນຍາກາດຮອບໆໃຫ້ເບິ່ງເດີ ນີ້ເດ້. ຄົນມາທ່ຽວຫຼາຍໆເນາະ. ນ້ອງນາມາເຄີຍມາທ່ຽວຫຼາຍເທື່ອແຫຼະ. ມື້ນີ້ພານ້ອງນ້ຳທິບມາທ່ຽວເດີທ່ານຜູ້ຊົມເດີ. ຫົວປາຄໍ່ຕິດກັບແຄມຂອງເນາະ. ເອົາໃຫ້ເບິ່ງ. ຢູ່ນີ້ເພິ່ນຈະຂາຍເຄື່ອງດື່ມ ແລະ ອາຫານເນາະທ່ານຜູ້ຊົມເນາະ. ມີບ່ອນຖ່າຍຮູບເກັບໄວ້ເປັນທີ່ລະລຶກ ມີແຕ່ບ່ອນສວຍໆເນາະ. ນັ່ງຫຼິ້ນແບບສະບາຍ ສະໄຕບ້ານໆນ້ອງນາເນາະ. ນັ່ງກັບສາດເດີ ກິນເຂົ້າໜຽວ ຕຳບັກຫຸ່ງ ປີ້ງໄກ່ເນາະ. ເປັນຮ້ານຝຣັ່ງກັບຄົນລາວເດີທ່ານຜູ້ຊົມເດີ. ອາຫານຝຣັ່ງກໍມີເນາະ ປະເພດຊີສກໍມີ ນ້ອງນາມັກເດີ. ເດ້ ໝ່ອງຖ່າຍຮູບ ມີແຕ່ໝ່ອງສວຍໆເດັ່ນໆເນາະ. ເດ້ ໄວລຸ້ນກໍມັກມາທ່ຽວຫຼາຍ ເອົາກີຕາມາດີດຫຼິ້ນເນາະ. ໂອ້ ເຫັນບໍ່ທ່ານຜູ້ຊົມ ຄົນຫາປາ ຄົນຫາປາ ສຽງເຮືອແລ່ນຜ່ານຄັກ. ນ້ອງນາມັກທຳມະຊາດບໍ່? ມີອູ່ນຳເນາະ. ດຽວນ້ອງນາມາຖ່າຍຮູບເປັນທີ່ລະລຶກ. ມີອູ່. ໂອ້ ເພິ່ນລ້ຽງໄກ່ກັບເດີ່ນຫຍ້າເລີຍທ່ານຜູ້ຊົມ. ໂອ້ ໄກ່ຊົມຊິມັກເນາະ ຍ່າງແບບມີຄວາມສຸກ ບໍ່ໄດ້ຂັງໄວ້ ເພິ່ນລ້ຽງແບບທຳມະຊາດ ລ້ຽງແບບຢູ່ກາງບ້ານເລີຍທ່ານຜູ້ຊົມເຫັນບໍ່. ໂອ້ ຢູ່ທາງຂ້າງກະເຮັດນາເນາະ. ນີ້ນາພາໄປເບິ່ງໃກ້ໆເດີ ເພິ່ນເຮັດນາ. ນີ້ທ່ານຜູ້ຊົມເຫັນບໍ່ ນາເນາະ ເພິ່ນພວມຫວ່ານ ນີ້ພວມຫວ່ານພວມໄຖ. ນີ້ຊ່ວງຍາມນາເດີ ຊ່ວງນີ້ເດີ. ທ່ານຜູ້ຊົມມາຫຼິ້ນປາກເຊກະມາທ່ຽວໄດ້ເນາະ ຫົວປາຄໍ່ບໍ່ໄກເນາະ ຫ່າງຈາກຕົວເມືອງປາກເຊປະມານ 20 ຫຼັກເດີ. ມາທາງຈຳປາສັກ ທາງທີ່ໄປວັດພູເດ້ ຊື່ໄປເລີຍ. ນີ້ກະແມ່ນວັດພູຈຳປາສັກເນາະ ໄປອີກ 20 ຫຼັກກໍຮອດວັດພູເດີ. ມາທາງນີ້ບໍ່ເສຍຖ້ຽວເນາະທ່ານຜູ້ຊົມເນາະ ໝ່ອງທ່ອງທ່ຽວຫຼາຍຕາມທາງ ຕະຫຼາດບ້ານໆກໍຫຼາຍ. ດອກຫຍັງສວຍແທ້ ດອກອະໄລ. ຕົ້ນໄມ້ຕົ້ນພ້າວ ດອກໄມ້ກໍຫຼາຍເນາະ. ເລືອກນັ່ງໄດ້ເລີຍທ່ານຜູ້ຊົມ ໃຜຢາກນັ່ງຫຼິ້ນແຄມນອກແຄມນາກໍໄດ້ເນາະ ຫຼືວ່າແດດມາຝົນຕົກມາກໍຍ້າຍເຂົ້າຮົ່ມໄດ້ເດີທ່ານຜູ້ຊົມເດີ. ມາທ່ຽວໄດ້ ຄ່າຂອງກິນອາຫານເພິ່ນກໍບໍ່ແພງເນາະ. ໂອ້ຍ. ໂອ້ ຝຣັ່ງເວົ້າລາວທ່ານຜູ້ຊົມ. ເຈົ້າເວົ້າລາວເປັນບໍ່? ສະບາຍດີແດ່ຕິ. ຂ້ອຍຈື່ ເຈົ້າຈື່ຂ້ອຍບໍ່? ຈື່ຂ້ອຍ ຂ້ອຍມາຕອນໃດ? ໂອ້ ເງິນໃບເທົ່າໃດນີ້? ຫຼາຍບັກຫຼາຍໜຶ່ງ. ໂອ້ ເພິ່ນໃຊ້ເງິນກີບເນາະ. ຝຣັ່ງນ້ອຍເພິ່ນຈື່ນ້ອງນາທ່ານຜູ້ຊົມ. ເຫັນບໍ່? ບັນຍາກາດຄັກ. ຖ່າຍເດ້. ສະບາຍດີຕິ ສະບາຍດີ ເຮັດຈັ່ງໃດ? ສະບາຍດີ. ໂອ້ ເຈົ້າສະບາຍດີເປັນເນາະ. ອ້າຍຂ້ອຍສະບາຍດີແບບ ຮະ? ອ້າຍຂ້ອຍສະບາຍດີແບບ ໂອ້ ພະເຈົ້າສະບາຍດີແບບໃດ? ສະບາຍດີ. ເພິ່ນວ່າອ້າຍເພິ່ນສະບາຍດີໄວເນາະ ແຕ່ວ່າເພິ່ນສະບາຍດີຊ້າບໍ່? ຝຣັ່ງເວົ້າລາວທ່ານຜູ້ຊົມບໍ່? ສາວ ປັນທຸລຽນແດ່ເດີ ໄດ້ບໍ່? ຮະ? ນີ້ເນາະ ປັນທຸລຽນນີ້ເນາະ ໂຕນັ້ນເດີ. ໂດຍ ໂດຍ. ສະບາຍດີ. ຢູ່ໃສຊິໄດ້ເຂົ້າໄປຕິດຕາມ? ໂອ້ ຊ່ອງນ້ອງນາພາທົ່ວເດີ. ຮະ? ຊ່ອງນ້ອງນາພາທົ່ວ. ນ້ອງນາພາທົ່ວ. ໂດຍ. ຢູ່ ຢູທູບ ໂດຍ ຢູ່ປາກເຊ ຝາກຕິດຕາມແດ່ເດີ. ຊິໄດ້ເຫັນເບິດເດ້ນີ້ ຊິຖ່າຍເບິດເດີ ຂໍອະນຸຍາດເດີ. ໂອ້ ຂາກັບ ຕາເວັນ ພວມຕາເວັນຊິຕົກດິນເນາະ ຂາກັບທ່ານຜູ້ຊົມ ບໍ່ຮູ້ວ່າອີ່ຫຍັງຢູ່ຂ້າງໜ້າເນາະ. ສົງໄສເຂົາເຈົ້າລະເບີດພູຕິບໍ? ເຫັນບໍ່ທ່ານຜູ້ຊົມ ເຫັນບໍ່? ເປັນຄວັນເນາະ. ໂອ້ ເປັນຄວັນ ຫຼືວ່າສຸມຂີ້ເຫຍື້ອ ບໍ່ຊັ້ນກະລະເບີດພູ ສອງຢ່າງນີ້ເນາະ. ເຫັນບໍ່? ຈົນບໍ່ເຫັນທາງຂ້າງໜ້າເລີຍ. ຄ່ຳກະຂີ້ດິນ. ຖ່າຍຂາກັບໃຫ້ເບິ່ງເນາະ. ຖ້າໃຜຂ້າມມາທາງຊ່ອງເມັກນີ້ ຊິໄດ້ຜ່ານຂົວໂຕນີ້ເດີ. ເພິ່ນເອີ້ນວ່າຂົວລາວຍີ່ປຸ່ນເດີທ່ານຜູ້ຊົມເດີ. ເຫັນບໍ່? ອັນນັ້ນໝ່ອງຕຶກສູງໆ ຫັ້ນກະແມ່ນໂຮງແຮມເນາະ. ຜູ້ໃດຂ້າມມານີ້ກະພັກໂຮງແຮມນີ້ໄດ້ເລີຍ. ເລື່ອງໂຮງແຮມບໍ່ຖ້າເປັນຫ່ວງເດີທ່ານຜູ້ຊົມເດີ ບໍ່ອຶດເນາະ. ລາຄາເລີ່ມຕົ້ນນະ 200 ບາດກະມີເນາະ. ເດ້ ເປັນຕຶກໝ່ອງສີທອງກະແມ່ນ ອັນນັ້ນເພິ່ນເອີ້ນວ່າພະລາຊະວັງຂອງເຈ້ດາວເຮືອງເນາະ. ຕອນໄປນ້ອງນາຖ່າຍຕອນຂີ່ຊື່ໄປເລີຍ ແມ່ນໄປປະເທດໄທເດີທ່ານຜູ້ຊົມເດີ. ແມ່ນຂົວໂຕນີ້ເນາະ ເພິ່ນເອີ້ນວ່າຂ້າມທາງຊ່ອງເມັກຫັ້ນແຫຼະ ເພິ່ນເອີ້ນວ່ານະ. ນ້ອງນາກະບໍ່ຈັກຊິເວົ້າເນາະ ແຕ່ວ່າເດ້ ທ່ານຜູ້ຊົມມາແຕ່ຝັ່ງຊ່ອງເມັກນີ້ແມ່ນຈະເຫັນແບບນີ້ເນາະ. ໄປຮອດວົງວຽນກະແມ່ນຕົວເມືອງ ໃຈກາງຂອງເມືອງປາກເຊເລີຍເດີ. ເຫັນບໍ່? ພະລາຊະວັງເຈ້ດາວເຮືອງ ຄັກໃຫຍ່ເນາະ. ຮ້ານກິນດື່ມກະຫຼາຍ ຮ້ານອາຫານກະຫຼາຍ ວ່າແຕ່ເຂົ້າຮອດວົງວຽນປຶບນີ້. ນີ້ທ່ານຜູ້ຊົມ ຖ້າທ່ານຜູ້ຊົມມາຮອດວົງວຽນໝ່ອງນີ້ນີ້ ແມ່ນເພິ່ນເອີ້ນວ່າໃຈກາງຂອງເມືອງປາກເຊເລີຍເນາະ. ເຫັນປ່າຂ່າແບບນີ້ແມ່ນປ່າທີ່ ເປັນປ່າທີ່ຫຍັງເກາະ ອະນຸລັກຂອງຝັ່ງນີ້. ແມ່ນ ເປັນອະນຸລັກຂອງຝັ່ງ ໃຕ້ ລາວໃຕ້ເດີ.